ປະກັນກັບຜົວແລ້ວບໍ່? ໂດຍ ປະກັນກັບຜົວ. ແລ້ວເຄີຍບໍ່ຜິດກັນແບບລົງໄມ້ລົງມືກັນ ແບບລາວຕີ ຕົບຕີກັນແບບຮຸນແຮງບໍ່? ລາວເອົາຫຍັງຕີ? ລາວເອົາຫຍັງຕີ? ລາວເອົາໄມ້ຕີ. ເອົາໄມ້ຕີ? ໂດຍ. ໂອ້ ນ້ອງເຮັດຫຍັງຜິດ ລາວຄືແບບເອົາໄມ້ຕີຫັ້ນນະ? ຄືບໍ່ລົມກັນດີໆ ຄືບໍ່ເວົ້າກັນດີໆ? ຕອນທີ່ແບບວ່ານ້ອງແບບວ່າໄດ້ປະກັນກັບຜົວຫັ້ນນະ ເພິ່ນໄດ້ແບບໄລ່ໜີບໍ່ ຫຼືວ່າແບບວ່າເພິ່ນໄປສົ່ງບໍ່ ຫຼືວ່ານ້ອງກັບເອງ? ບໍ່ ນ້ອງກັບເອງ. ກັບເອງ? ໂດຍ. ຈັ່ງໃດກັບ ກັບຈັ່ງໃດ? ແບບຍ່າງເອົາ? ຍ່າງເອົາ. ໂອ້ ຍ່າງພຸ້ນນະ. ໂດຍ. ປະມານນັ້ນ ຈັກຫຼັກແຕ່ບ້ານຜົວພຸ້ນໄປຫາບ້ານເຮົາ? ປະມານ 30 ຫຼັກ. ປະມານ 30 ຫຼັກ. ໂອ້ ນ້ອງຍ່າງເລີຍຫວາ? ແມ່ນ. ເບິດມື້ເລີຍ? ແມ່ນ. ອອກປະມານຈັກໂມງຕອນເຊົ້າ? ປະມານ 5 ໂມງ. 5 ໂມງເຊົ້າ. ສະຖານະເປັນຈັ່ງໃດເກາະຕອນນີ້? ໂສດແລ້ວບໍ່? ໂສດ. ໂສດແລ້ວລະເນາະ. ໂດຍ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ, ສະບາຍດີຍາມແລງໆເນາະພໍ່ແມ່ພີ່ນ້ອງ. ມື້ນີ້ແມ່ນ້ອງດີກໍໄດ້ມີໂອກາດເນາະ ກໍຄືຊິມາຖ່າຍຄລິບກັບນ້ອງເນາະ, ນ້ອງຄົນໜຶ່ງທີ່ເປັນນ້ອງຂອງນ້ອງດີນີ້ແຫຼະ. ຖ້າພີ່ໆໄດ້ຕິດຕາມນ້ອງດີເນາະ ກໍຊິໄດ້ຮູ້ວ່ານ້ອງຂອງນ້ອງດີແມ່ນໃຜເນາະ, ກໍຄືເພິ່ນຫັ້ນກໍໄດ້ສ້າງຄອບສ້າງຄົວເນາະ ທີ່ນ້ອງດີກໍເຄີຍຖ່າຍ ເຄີຍອັບເດດໃຫ້ພີ່ໆໄດ້ຕິດຕາມຮັບຊົມນຳກັນ. ແຕ່ວ່າມື້ນີ້ແມ່ນເພິ່ນກະ ນ້ອງດີກໍຮູ້ເນາະ, ແຕ່ວ່ານ້ອງດີກໍຊິເຈາະໃຈເນາະ ຊິຖາມນ້ອງເນາະ ເລື່ອງຂອງນ້ອງ ເລື່ອງສ່ວນຕົວຂອງນ້ອງແດ່ເນາະ. ມື້ນີ້ກໍຄືນ້ອງອັນກໍຄືໄດ້ຢ່າຮ້າງກັບຜົວແລ້ວເນາະ, ກໍຄືຕອນນີ້ແມ່ນ ຄວາມຈິງກັນນ້ອງກໍແບບໄດ້ອັນຢ່າແຕ່ດົນແລ້ວເນາະ, ແຕ່ວ່ານ້ອງດີຫັ້ນກໍຍັງບໍ່ໄດ້ໄປຖ່າຍ ເພາະວ່າເນື່ອງຈາກວ່າກໍໃຫ້ກຽດນ້ອງເນາະ, ຢາກໃຫ້ນ້ອງແບບໃຈຫັ້ນເຂັ້ມແຂງກວ່ານີ້ກ່ອນແລ້ວ. ແຕ່ວ່າຕອນນີ້ຫັ້ນນ້ອງໄດ້ພ້ອມແລ້ວເນາະ, ພ້ອມໄດ້ເປີດໃຈໄດ້ລົມເນາະ. ນ້ອງດີກໍເລີຍຊິຖາມວ່າເຫດຜົນຫຍັງເຖິງຈະໄດ້ປະກັນກັບຜົວໂນ່ນນີ້ນັ້ນເນາະ, ໃຫ້ພີ່ໆໄດ້ຕິດຕາມຮັບຊົມນຳກັນ. ເພາະວ່າມີພີ່ໆ FC ເນາະ ໄດ້ທັກຫານ້ອງດີ ເພາະວ່າໜ້າຈະເຫັນນ້ອງໂພສເນາະ ໂພສຕາມເຟສນີ້ແຫຼະມັ້ງເນາະ ວ່າຢ່າໂສດໂນ່ນນີ້ນັ້ນ, ເພິ່ນກະຫຼິ້ນໂທລະສັບອັນຂອງນ້ອງເພິ່ນນີ້ແຫຼະເນາະ. ກະມີພີ່ FC ຫັ້ນທັກມາຖາມເນາະ ວ່າເປັນຫຍັງນ້ອງຄືໂສດບໍ່ ນັ້ນນີ້ບໍ່. ດຽວມາຟັງຈາກປາກນ້ອງດີກວ່າເນາະ. ດຽວນ້ອງດີກະຊິບໍ່ເວົ້າຫຍັງຫຼາຍ, ດຽວນ້ອງດີກະຊິໄປຫາເພິ່ນເລີຍເນາະ ພໍ່ແມ່ພີ່ນ້ອງ. ດຽວເຮົາມາຟັງຈາກປາກຂອງເພິ່ນເລີຍວ່າເພິ່ນຊິໃຫ້ຄຳຕອບຈັ່ງໃດເນາະ ພໍ່ແມ່ພີ່ນ້ອງ. ນີ້ນ້ອງກໍມາຖ້ານ້ອງດີແລ້ວເນາະ, ນ້ອງດີກໍໄດ້ນັດນ້ອງນ້ອຍແລ້ວ. ນີ້ ສະບາຍດີນ້ອງນ້ອຍ. ສະບາຍດີ. ນີ້ເນາະ ນ້ອງດີ ຕອນນີ້ແມ່ນນ້ອງກໍໄດ້ນັ່ງຖ້າກັບນ້ອງດີ. ແນະນຳຊື່ແດ່ ຊື່ຈັ່ງໃດ? ເພາະວ່າ FC ບາງຄົນກໍຮູ້ເນາະ, ບາງຄົນກໍບໍ່ຮູ້ ເພາະວ່າບາງຄົນກໍແບບມາໃໝ່ຫັ້ນນະ FC ມາໃໝ່. ຊື່ຈັ່ງໃດເກາະ? ຊື່ນ້ອຍ. ຊື່ນ້ອຍເນາະ. ໂດຍ. ນີ້ນ້ອງນ້ອຍເນາະ, ໃຜທີ່ແບບວ່າໄດ້ຕິດຕາມຄລິບນ້ອງດີກໍຊິໄດ້ຮູ້ເນາະ. ແລ້ວກໍນີ້ແຫຼະ ມື້ນີ້ກໍນ້ອງດີກໍອັນມາຕາມຄຳຂໍ FC ເນາະ ທີ່ເພິ່ນໄດ້ອັນຖາມນ້ອງດີເນາະ ວ່າໃຫ້ອັບເດດນ້ອງນ້ອຍແດ່ເນາະ. ມື້ນີ້ແມ່ນນ້ອງດີກໍຊິຖາມເລື່ອງສ່ວນຕົວນ້ອງນ້ອຍ. ພ້ອມບໍ່ ຊິແບບວ່າຊິລົມນຳເອື້ອຍ ແບບມາເວົ້າ? ພ້ອມ. ພ້ອມແລ້ວເນາະ. ນີ້ນ້ອງກໍຍັງເຂີນໆອາຍໆຄືເກົ່າຫັ້ນແຫຼະ ແຕ່ວ່າໄຄແດ່ເນາະ ພໍ່ແມ່ພີ່ນ້ອງ. ນີ້ ດຽວນ້ອງດີກໍຊິໄດ້ຖາມນ້ອງເນາະ ເລື່ອງສ່ວນຕົວເນາະ ເພາະວ່ານ້ອງກໍແບບດົນແລ້ວແຫຼະ ແລ້ວຊິໄປຖ່າຍຫັ້ນນະ ແຕ່ວ່າຍັງບໍ່ມີໂອກາດເທື່ອເນາະ, ນ້ອງກໍບໍ່ມີເວລາ ແລ້ວກໍນ້ອງດີກໍບໍ່ມີເວລາເນາະ ພໍ່ແມ່ພີ່ນ້ອງເນາະ. ດຽວເຮົາມາຖາມນ້ອງເລີຍເນາະ. ຄຳຖາມທີ່ຕອບໄດ້ກໍຕອບເນາະ, ຄຳຖາມທີ່ຕອບບໍ່ໄດ້ກໍໃຫ້ເວັ້ນໄວ້ເນາະ. ນີ້ ແລ້ວກໍນ້ອງດີກໍຊິຖາມເນາະ ນ້ອງຕອນນີ້ເນາະ ສະຖານະເປັນຈັ່ງໃດເກາະຕອນນີ້? ໂສດແລ້ວບໍ່? ໂສດ. ໂສດແລ້ວລະເນາະ. ໂດຍ. ເປັນຫຍັງຄືໂສດ ແບບວ່າເຫດຜົນໃດ? ປະກັນກັບຜົວແລ້ວບໍ່? ໂດຍ ປະກັນກັບຜົວ. ເປັນຫຍັງຄືປະກັນ? ກະປະແຫຼະເນາະ ແບບເຮົາບໍ່ເຂົ້າໃຈກັນ. ອໍ ບໍ່ເຂົ້າໃຈກັນບໍ? ໂດຍ. ຈັ່ງໃດ ເປັນຫຍັງຄືບໍ່ເຂົ້າໃຈກັນ ແບບຜິດກັນແບບເລື່ອງຫຍັງ ແບບທີ່ເຮົາບໍ່ເຂົ້າໃຈກັນຫັ້ນນະ? ມັນກະມີຫຼາຍເລື່ອງຫັ້ນແຫຼະທີ່ເຮົາບໍ່ແບບເຂົ້າໃຈກັນ. ມີຫຼາຍເລື່ອງເນາະ. ມີແບບວ່າ ແບບເວລາໄປເຮັດວຽກເຮັດງານເດ້ ເພິ່ນກໍໄປເຮັດຊ່ວຍບໍ່ ຫຼືບໍ່ໄດ້ໄປ? ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ນ້ອງໄດ້ໄປທຸກມື້ບໍ່ນ້ອງນະ? ໄປທຸກມື້. ອໍ ໄປທຸກມື້ ແຕ່ຜົວບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ໂດຍ. ກໍເລີຍແບບວ່າບໍ່ຄ່ອຍໄດ້ກັນ. ນັ້ນລະເນາະ ພໍ່ແມ່ພີ່ນ້ອງ ກໍບໍ່ແມ່ນເລື່ອງງ່າຍເນາະ. ອັນນີ້ເຮົາກໍຟັງນຳກັນເນາະ ຈາກປາກຂອງນ້ອງເນາະ ພໍ່ແມ່ພີ່ນ້ອງ. ໄດ້ເຮັດວຽກເຮືອນຊານນີ້ກໍນ້ອງໄດ້ເຮັດບໍ່ເລີຍ? ເຮັດ. ເພິ່ນກໍຊ່ວຍຢູ່ບໍ່ລະ ເຮັດວຽກເຮືອນຊານນີ້ນະ? ບໍ່ ເພິ່ນບໍ່ໄດ້ຊ່ວຍ. ເພິ່ນບໍ່ໄດ້ຊ່ວຍ. ໂດຍ. ແລ້ວເຄີຍບໍ່ຜິດກັນ ແບບລົງໄມ້ລົງມືກັນ ແບບລາວຕີນູ້ນນີ້ນັ້ນ ເຄີຍບໍ່? ເຄີຍ. ເຄີຍ ກໍເລີຍຢູ່ບໍ່ໄດ້. ໂດຍ. ເຫດຜົນນີ້ບໍ່ ສິ່ງທີ່ແບບນ້ອງຢູ່ບໍ່ໄດ້? ແມ່ນ. ອໍ ຕົບຕີກັນແບບຮຸນແຮງບໍ່ ຫຼືວ່າຈັ່ງໃດ? ກະບໍ່ໄດ້ແຮງ ແຕ່ກະ ເອົາຫຍັງຕີ? ລາວເອົາຫຍັງຕີ? ລາວເອົາໄມ້ຕີ. ເອົາໄມ້ຕີ? ໂດຍ. ໂອ້ ນ້ອງເຮັດຫຍັງຜິດ ລາວຄືແບບເອົາໄມ້ຕີຫັ້ນນະ? ຄືບໍ່ລົມກັນດີໆ ຄືບໍ່ເວົ້າກັນດີໆ? ກະບໍ່ໄດ້ຜິດອີ່ຫຍັງກັນ ແຕ່ລາວກະ ລົງໄມ້ລົງມື. ໂດຍ. ເນາະ ໜ້າຈະລົມກັນເຂົ້າໃຈກັນເນາະ ວ່າເຮົາກໍບໍ່ຄວນແບບລົງໄມ້ລົງມືແບບນີ້ເນາະ ພໍ່ແມ່ພີ່ນ້ອງ. ແລ້ວພໍ່ແມ່ຂອງອັນນັ້ນ ຂອງຜົວນ້ອງຫັ້ນນະ ເພິ່ນບໍ່ຫ້າມຫວາ? ບໍ່. ບໍ່ໄດ້ຫ້າມອີກ? ໂດຍ. ເຂົາຄືບໍ່ຫ້າມເນາະ. ເວລານ້ອງໄປເຮັດວຽກ ນ້ອງໄປເຮັດວຽກນຳໃຜ? ນຳເອື້ອຍ. ນຳເອື້ອຍ. ນຳເອື້ອຍຂອງອັນນັ້ນ ຂອງຜົວຫັ້ນຫວາ? ແມ່ນ ນຳເອື້ອຍຂອງເມຍອ້າຍຜົວ. ອໍ ຂອງອັນນັ້ນ ເມຍຂອງອ້າຍຂອງຜົວຂອງນ້ອງນ້ອຍເນາະ ນ້ອງນ້ອຍກໍໄດ້ໄປເຮັດວຽກນຳເພິ່ນ ແມ່ນບໍ່? ແມ່ນ. ອັນພໍ່ປູ່ແມ່ຍ່ານີ້ບໍ່ໄດ້ຈົ່ມບໍ່ໄດ້ວ່າຫຍັງບໍ່? ກະຈົ່ມຢູ່. ຈົ່ມວ່າ ບໍ່ແມ່ນ ໂດຍ ນ້ອງບໍ່ໄດ້ເຮັດວຽກບໍ່? ບໍ່ໄດ້ແບບວ່າຕັກເຂົ້າ ໜຶ້ງເຂົ້າ ຕັກນ້ຳໃຫ້ເຂົາ? ກະເຮັດ ແຕ່ລາວກໍຍັງຈົ່ມ. ຈົ່ມວ່າ ໃຜໜຶ້ງເຂົ້າຕອນເຊົ້າ? ນ້ອງ. ນ້ອງນ້ອຍ? ໂດຍ. ອໍ ເຮັດທຸກຢ່າງເລີຍ. ແມ່ນ. ເກືອເປັດເກືອໄກ່ກໍນ້ອງ? ແມ່ນ. ເພິ່ນກໍຍັງຈົ່ມເນາະ ຂະໜາດວ່າເຮັດທຸກຢ່າງປານນີ້. ໂອ້ຍ ລູກໃພ້ດີສ່ຳນີ້ກັນຫາໃສໄດ້ເນາະ. ເພິ່ນກໍແບບ ເພິ່ນກໍໃຫ້ເງິນໃຊ້ຢູ່ບໍ່ ແບບວ່າຜົວເວລາມີເງິນມີຫຍັງນີ້? ບໍ່ ລາວບໍ່ໄດ້ໃຫ້. ລາວບໍ່ໄດ້ໃຫ້. ໂດຍ. ແລ້ວແບບໂທລະສັບເດ ໂທລະສັບນ້ອງ ຄືວ່າຕອນນັ້ນຫັ້ນເຫັນນ້ອງງຽບໆຢູ່ ນ້ອງໄດ້ມີໂທລະສັບຫຼິ້ນຢູ່ບໍ່? ແບບວ່າໂທລະສັບນ້ອງຢູ່ໃສ ຫຼິ້ນ ໄດ້ຫຼິ້ນໂທລະສັບຢູ່ບໍ່? ກະໄດ້ຫຼິ້ນ ແຕ່ຕອນນີ້ຜົວເອົາໂທລະສັບນ້ອງໄປແລ້ວ. ອໍ ແລ້ວລາວກໍບໍ່ໄດ້ຄືນໃຫ້ນ້ອງເລີຍ. ບໍ່ໄດ້ຄືນ. ຕອນຢ່າກັນນີ້ກໍຄືແບບເອົາໂທລະສັບນ້ອງໄປເລີຍ? ໂດຍ. ບໍ່ໄດ້ຄືນ? ແມ່ນ. ຍຶດເລີຍ? ແມ່ນ. ຕອນຢູ່ນຳເພິ່ນ ເພິ່ນໄດ້ໃຫ້ຫຼິ້ນຢູ່ບໍ່ເລີຍ? ບາງມື້ກໍໃຫ້ຫຼິ້ນ ບາງມື້ກໍບໍ່ໃຫ້. ຕອນນີ້ກໍຄືເອົາໂທລະສັບເລີຍ? ໂດຍ. ຕອນທີ່ແບບຢ່າກັນນີ້ ມີໃຜແບບເສຍໃຫ້ໃຜບໍ່? ນ້ອງເປັນຄົນເສຍ ເພາະນ້ອງຢູ່ບໍ່ໄດ້ເນາະ. ນ້ອງເປັນຄົນເສຍໃຫ້? ໂດຍ. ນ້ອງເສຍເທົ່າໃດ? 2 ລ້ານ. 2 ລ້ານ. ໂອ້ ພໍ່ແມ່ພີ່ນ້ອງ ກໍຄືນ້ອງຫັ້ນແບບຢູ່ບໍ່ໄດ້ເນາະ ເພາະວ່າການ ຄືທີ່ນ້ອງເວົ້າຫັ້ນແຫຼະ ນ້ອງກໍເຮັດວຽກເຮືອນຊານນີ້ແຫຼະ ແລ້ວກໍເຮັດໄຮ່ເຮັດສວນນຳເຂົາເຈົ້າເນາະ ແຕ່ວ່າເພິ່ນກໍຍັງຈົ່ມຍັງວ່າ ແລະຜົວກໍຕົບຕີລົງໄມ້ລົງມືເນາະ ນີ້ແຫຼະ ນ້ອງຈຶ່ງຢູ່ບໍ່ໄດ້ ກໍເລີຍເສຍໃຫ້ເຂົາ 2 ລ້ານ 2 ລ້ານກໍປະມານ ຕອນນີ້ກໍປະມານ 3000 ກວ່ານີ້ແຫຼະ ໄດ້ເສຍໃຫ້ເຂົາ. ເພິ່ນກໍບໍ່ໄດ້ງໍ້ນ້ອງບໍ່ ເວລານ້ອງຊິແບບຊິຢ່ານີ້? ບໍ່ເລີຍເນາະ ເພິ່ນບໍ່ໄດ້ງໍ້ນ້ອງເລີຍ. ບໍ່ໄດ້ງໍ້ຫວາ? ໂດຍ. ເພິ່ນກໍຢາກປະ. ແມ່ນ. ບໍ່ແມ່ນເພິ່ນມີຜູ້ສາວໃໝ່ຫວາ? ບໍ່ຈັກຄືກັນແຫຼະ. ບໍ່ຈັກເນາະ. ເອີຍເນາະ ອັນນີ້ແຫຼະ ຕອນນັ້ນເນາະ ກ່ອນທີ່ແບບວ່ານ້ອງຊິເອົາຜົວ ກໍເຄີຍຫ້າມນ້ອງຢູ່ເນາະ ກໍນັ້ນແຫຼະ ທຸກຢ່າງມັນກໍເປັນປະສົບການນ້ອງເອີຍ ແບບວ່ານີ້ແຫຼະ ອະນາຄົດເນາະ ເຮົາກໍຄ່ອຍໆເບິ່ງເນາະ ວ່າເຮົາຄວນແບບວ່າເຮັດຈັ່ງໃດ ເຮົາກໍຕ້ອງເບິ່ງດີໆເນາະ ກ່ອນຊິເຮົາຊິເອົາໃຜ ຮັກໃຜ. ບໍ່ ຄົນຢູ່ເຮືອນຫັ້ນ ເຮືອນຜົວນ້ອງຫັ້ນຫຼາຍບໍ່? ຈັກຄົນ ປະມານຈັກຄົນ? ທັງໝົດມີແປດຄົນ. ແປດຄົນ. ໂດຍ. ເຂົາເຈົ້າບໍ່ໄດ້ເຮັດວຽກຊ່ວຍບໍ່ ຫຼືວ່າເຮັດຄືກັນ? ກະເຮັດຄືກັນ. ມີແຕ່ຜົວ ຜົວບາງມື້ກໍເຮັດ ບາງມື້ກໍບໍ່ໄດ້ເຮັດ. ແມ່ນ. ແລ້ວກໍຫັ້ນແຫຼະ ເລື່ອງເງິນເລື່ອງຄຳ ເຮືອນເຂົາເຈົ້າມີຢູ່ບໍ່ ແບບພໍຢູ່ພໍກິນຢູ່ບໍ່? ກະມີຢູ່ ພໍຢູ່ພໍກິນ. ເວລາແບບວ່ານ້ອງແບບວ່າ ແບບຊື້ແບບວ່າສະບູ ຢາລ້າງຫົວ ອີ່ຫຍັງແບບນີ້ຫັ້ນນະ ນ້ອງເອົາເງິນມາແຕ່ໃສແບບຊື້? ເງິນນ້ອງໄປຮັບຈ້າງ. ໄປຮັບຈ້າງ. ໂດຍ. ເພິ່ນບໍ່ໄດ້ໃຫ້ບໍ່ ເງິນອັນນັ້ນເດ ເງິນທີ່ແບບວ່າເຮັດໝອກເຮັດມັນນີ້ບໍ່ໄດ້ບໍ່? ບໍ່ ເພິ່ນບໍ່ໄດ້ໃຫ້. ເພິ່ນບໍ່ໄດ້ໃຫ້. ນ້ອງນ້ອຍແບບແຕ່ງງານໄດ້ຢູ່ນຳຜົວໄດ້ຈັກເດືອນເກາະ? ປະມານ 8 ເດືອນ. 8 ເດືອນເນາະ. ໂອ້ ໂດຍ ຫາກະ 8 ເດືອນເອງ ພໍ່ແມ່ພີ່ນ້ອງເນາະ ກໍຄືເວລາສັ້ນອີ່ຫຼີເນາະ ກໍຄືຍັງບໍ່ໄດ້ຮອດ 1 ປີຊ້ຳເນາະ. ໂດຍ. ເພິ່ນກໍຄືແບບວ່າບໍ່ໄດ້ຄິດຕອນທີ່ຢາກໄດ້ເຮົາເນາະ ບັດຢູ່ນຳເຂົາມາແລ້ວໄປຕົບໄປຕີ ນູ້ນນີ້ນັ້ນ. ຈັ່ງໃດຕອນທີ່ແບບວ່ານ້ອງແບບຢ່າຫັ້ນນະ ນ້ອງຄິດດົນບໍ່ ໃຊ້ເວລາດົນບໍ່ ທີ່ແບບຈະຢາກຢ່າຫັ້ນນະ ຢາກໄປຢາກປະຫັ້ນນະ? ກະດົນແຫຼະ. ດົນບໍ່? ໂດຍ. ໃຜແທ້ໆຢາກປະນີ້ ນ້ອງຢາກປະ ຫຼືວ່າຜົວຢາກປະ? ນ້ອງຢາກປະ ເພາະນ້ອງທົນບໍ່ໄດ້. ນ້ອງຢາກປະເພາະວ່າທົນບໍ່ໄດ້ທີ່ເພິ່ນນະຕົບຕີນູ້ນນີ້ນັ້ນ. ແມ່ນ. ແລ້ວແບບຕອນທີ່ແບບວ່ານ້ອງແບບວ່າໄດ້ປະກັນກັບຜົວຫັ້ນນະ ເພິ່ນໄດ້ແບບໄລ່ໜີບໍ່ ຫຼືວ່າແບບວ່າເພິ່ນໄປສົ່ງບໍ່ ຫຼືວ່ານ້ອງກັບເອງ? ບໍ່ ນ້ອງກັບເອງ. ກັບເອງ. ໂດຍ. ຈັ່ງໃດກັບ ກັບຈັ່ງໃດ ແບບຍ່າງເອົາ? ຍ່າງເອົາ. ໂອ້ ຍ່າງພຸ້ນນະ. ໂດຍ. ປະມານນັ້ນ ຈັກຫຼັກແຕ່ບ້ານຜົວພຸ້ນໄປຫາບ້ານເຮົາ? ປະມານ 30 ຫຼັກ. ປະມານ 30 ຫຼັກ. ໂອ້ ນ້ອງຍ່າງເລີຍຫວາ? ແມ່ນ. ເບິດມື້ເລີຍ? ແມ່ນ. ອອກປະມານຈັກໂມງຕອນເຊົ້າ? ປະມານ 5 ໂມງ. 5 ໂມງເຊົ້າ. ໂດຍ. ໂອ້ ຕື່ນເຊົ້າມາກໍຄືຍ່າງເມືອເລີຍ? ແມ່ນ. ແລ້ວເຂົາເຈົ້າບໍ່ເຫັນບໍ່ ແບບຄົນອື່ນບໍ່ເຫັນບໍ່? ກະເຫັນ ແຕ່ນ້ອງກະຍ່າງໜີແຫຼະ. ເຂົາບໍ່ຫ້າມບໍ່? ບໍ່. ນ້ອງບໍ່ຢ້ານບໍ່ ແບບວ່າຍ່າງຄົນດຽວນະ ອັນຕະລາຍເດ້ ເຮົາເປັນຜູ້ຍິງໂຕນ້ອຍໆ. ກະຢ້ານຄືກັນ ແຕ່ຈຳເປັນນ້ອງກະຕ້ອງໜີແຫຼະ. ຈຳເປັນຕ້ອງໜີເນາະ. ໂດຍ. ປາດ ຍ່າງຄົນດຽວ ພໍ່ແມ່ພີ່ນ້ອງ ຕອນເຊົ້າ ຕອນ 5 ໂມງມັນຍັງຄ່ຳຢູ່ເດ້. ແມ່ນ. ຕອນນັ້ນຊິໂທຫາຍາດຕິພີ່ນ້ອງກໍບໍ່ມີໂທລະສັບເນາະ. ບໍ່ມີ ເພາະໂທລະສັບຜົວເອົາໄປແລ້ວ. ໂທລະສັບກໍຍຶດ ພໍ່ແມ່ພີ່ນ້ອງ ອີ່ຫຍັງກໍບໍ່ໃຫ້ຫຼິ້ນ ອີ່ຫຍັງກໍບໍ່ໄດ້ ກໍເລີຍໂທຫາໃຜບໍ່ໄດ້ ນ້ອງໄດ້ຍ່າງ ເຄື່ອງຂອງກໍແບກເບິດເລີຍ. ແມ່ນ. ຈັ່ງໃດແຄມທາງ ເຫັນຄົນບໍ່ ຫຼືບໍ່ໄດ້ເຫັນຄົນແບບອັນນັ້ນ ບໍ່ໄດ້ຢ້ານບໍ່ ບໍ່ໄດ້ປົບເຂົ້າປ່າບໍ່? ກະເຫັນ ແຕ່ນ້ອງບໍ່ໄດ້ຢ້ານອີ່ຫຍັງເລີຍ. ບໍ່ໄດ້ຢ້ານຫຍັງເລີຍ ໃນວິນາທີນັ້ນກໍຄືບໍ່ຢ້ານຫຍັງເລີຍ ຂໍແຕ່ໄດ້ກັບບ້ານ ໄດ້ແບບກັບໄປຫາແມ່ ສູ່ອ້ອມກອດແມ່ກໍພໍແລ້ວ ແມ່ນບໍ່? ແມ່ນ. ເນາະ ບໍ່ຮູ້ຢ້ານອີ່ຫຍັງເລີຍເນາະ ພໍ່ແມ່ພີ່ນ້ອງ. ນີ້ກໍຄືເຫດຜົນຫຼັກໆທີ່ນ້ອງແບບວ່າໄດ້ກັບມາເປັນນ້ອງນ້ອຍຄົນເກົ່າຄົນເດີມເນາະ ກໍຄືຊິໄດ້ເປັນນາງເອກນ້ອງກັບນ້ອງດີອີກ. ນ້ອງ ເອື້ອຍຖາມແດ່ ອາຍຸນ້ອງຈັກປີເກາະ? 18 ປີແລ້ວ. 18 ເນາະ 18 ປີນີ້. ໂດຍ. ຫາກະ 17 ຊິເຂົ້າ 18 18 ຫາກະໄດ້ເຂົ້າ 18 ແລ້ວເນາະ. ຕອນເອົາຜົວ 17 ປີແມ່ນບໍ່? ແມ່ນ. ຕອນນັ້ນຄືຢາກເອົາຊັ້ນນະ? ນະ ເປັນຫຍັງຄືຢາກເອົາຕອນນັ້ນ? ຄິດວ່າຈັ່ງໃດ? ຄິດຈັ່ງໃດຄືຢາກເອົາ? ມັກ. ແມ່ນ. ມັກຮັກເນາະ ຄິດວ່າເຂົາຊິດູແລເຮົາໄດ້ດີເນາະ. ໂດຍ. ຄິດວ່າເຂົາຊິພາເຮັດພາຮັ່ງພາມີນີ້ແຫຼະເນາະ. ກັນເລື່ອງທຸກເລື່ອງຍາກເຮົາກໍເຫັນຢູ່ດອກ ແຕ່ວ່າຖ້າເຮົາແບບວ່າຮັກກັນ ຊ່ວຍກັນເຮັດ ຊ່ວຍກັນສ້າງກໍພໍເນາະ. ໂດຍ. ບໍ່ໃຫ້ຕົບບໍ່ໃຫ້ຕີເນາະ. ເຂົາເຈົ້າບອກວ່າຄືຈັ່ງໃດວ່າ ອັນ ກາຍບໍ່ໃຫ້ ເອີຍ ໃຈບໍ່ໃຫ້ເຈັບ ກາຍບໍ່ໃຫ້ຊ້ຳ ປະມານນີ້ຫັ້ນນະ. ມັນບໍ່ຈຳເປັນຕ້ອງໃຊ້ເງິນທອງອີ່ຫຍັງມາກມາຍດອກເນາະ. ນ້ອງກະ ຄວາມຄິດກະຍັງນ້ອຍເນາະ ກະມັກຮັກກະເປັນເລື່ອງທຳມະດາເນາະ ເປັນເລື່ອງທຳມະຊາດທີ່ເຮົາຈະຮັກໃຜສັກຄົນໜຶ່ງເນາະ. ແຕ່ວ່າຕອນນີ້ນ້ອງກະໜ້າຊິມີປະສົບການໄດ້ຫຼາຍແລ້ວເນາະ ຫຼັງຈາກທີ່ແບບນ້ອງກະຕັດສິນໃຈຜິດເນາະ ທີ່ແບບ ໂດຍ ມີຜົວໄປ ແລ້ວກະອະນາຄົດກະໃຫ້ເບິ່ງກັນດີໆເນາະ. ຕອນນີ້ຫັ້ນຍັງບໍ່ໄດ້ມີແຟນຕິ? ບໍ່ມີ ຍັງໂສດ. ຍັງໂສດບໍ່ຕອນນີ້? ເອົາ ໂດຍ ຖ້າມີຄົນແບບວ່າ ມັກຮັກ ແບບວ່າ FC ອີ່ຫຍັງຢາກທັກຢາກຖາມນີ້ ຊິແບບພ້ອມເປີດໃຈບໍ່? ພ້ອມ. ເອົາ ພ້ອມບໍ່? ໂອ້ຍ ພ້ອມແລ້ວເນາະ. ແຕ່ຂໍຈັ່ງໃດ? ຂໍຄົນທີ່ແບບຈິງໃຈເນາະ. ໂດຍ. ແບບວ່າພ້ອມທີ່ຈະດູແລເຮົາແມ່ນບໍ່? ແມ່ນ. ບໍ່ໃຫ້ເປັນຄືເກົ່າອີກ. ນີ້ນ້ອງກໍແບບໂສດໄດ້ດົນຢູ່ ໂສດຈັກເດືອນແລ້ວ? 5 ເດືອນແລ້ວ. ໄດ້ 5 ເດືອນແລ້ວ ພໍ່ແມ່ພີ່ນ້ອງ. ນ້ອງກໍເລີຍແບບ ນ້ອງດີກໍເຫັນວ່ານ້ອງໂສດດົນແລ້ວເນາະ ນ້ອງດີກໍເລີຍແບບວ່າຄິດວ່າຕອນນີ້ນ້ອງແຂງແກ່ງແລ້ວເນາະ ໜ້າຊິບໍ່ໄດ້ກະທົບກະເທືອນໃຈນ້ອງອີ່ຫຍັງຫຼາຍລະ ເພາະວ່າກ່ອນນ້ອງດີຊິໄປຖ່າຍນ້ອງ ນ້ອງດີກໍໄດ້ນັດນ້ອງ ໄດ້ຖາມນ້ອງກ່ອນວ່ານ້ອງແບບວ່າພ້ອມບໍ່ ຖ້າບໍ່ພ້ອມກໍບໍ່ເປັນຫຍັງເນາະ. ຄຳຖາມໃດທີ່ຕອບໄດ້ກໍຕອບ ຄຳຖາມໃດທີ່ຕອບບໍ່ໄດ້ກໍບໍ່ຕອບກໍໄດ້ເນາະນ້ອງເນາະ. ໂດຍ. ນີ້ແຫຼະ ກໍຈະປະມານນີ້. ຕອນນີ້ນ້ອງມີເຮັດວຽກອີ່ຫຍັງຕອນນີ້? ເຮັດຫຍັງ? ຊິຫົດຜັກ. ອໍ ຫົດຜັກບໍ່? ປັດຈຸບັນນີ້ຫັ້ນນະ ແຕ່ລະມື້ຫັ້ນນ້ອງເຮັດຫຍັງນີ້? ເຮັດສວນ. ອໍ ເຮັດໄຮ່ເຮັດສວນເນາະ. ແມ່ນ. ອັນນີ້ກໍຄືອາຊີບຫຼັກໆຂອງນ້ອງ ທີ່ນ້ອງຢູ່ນຳພໍ່ນຳ ເອີຍ ນຳພໍ່ ພໍ່ເສຍແລ້ວເນາະ. ແມ່ນ. ພໍ່ເສຍແລ້ວ ເຫຼືອແຕ່ແມ່ເນາະ ແມ່ກໍເປັນແມ່ໝ້າຍຫັ້ນແຫຼະ. ນ້ອງນ້ອຍກໍໄດ້ກັບມາສູ່ອ້ອມກອດຂອງແມ່ເນາະ. ຈັ່ງໃດແມ່ກໍຍັງເປັນແມ່ເຮົາຄືເກົ່າເນາະ ບໍ່ວ່າລູກຊິແບບກັບມາດ້ວຍສະພາບໃດເນາະ ຈິດໃຈທີ່ອ່ອນແອ ແລະ ຈັ່ງໃດກໍອ້ອມກອດຂອງແມ່ກໍຍັງອົບອຸ່ນຄືເກົ່າຫັ້ນແຫຼະເນາະ. ເພິ່ນກໍ ເຮືອນນ້ອງມີຈັກຄົນເກາະນ້ອງ? ແປດຄົນ. ມີແປດຄົນເຮືອນນີ້ເດ້? ໂດຍ. ມີແປດຄົນ. ນ້ອງເປັນລູກທີເທົ່າໃດ? ລູກທີສອງ. ທີສອງເນາະ ລູກສາວກາງ. ລູກສາວກົກ. ເອີຍ ລູກສາວກົກ ອັນແຫຼະເປັນລູກກາງ ເພາະວ່າມີອ້າຍ. ໂດຍ. ອ້າຍເປັນລູກກົກ. ນີ້ດີເນາະ ທີ່ແບບວ່ານ້ອງໂຊກດີທີ່ສຸດທີ່ນ້ອງຍັງບໍ່ມີລູກເນາະ ແມ່ນບໍ່? ຍັງບໍ່ມີລູກ. ແມ່ນ. ຄັນມີລູກນີ້ຕາຍເລີຍ ພໍ່ແມ່ພີ່ນ້ອງເນາະ ບໍ່ຈັກຊິລ້ຽງລູກ ບໍ່ຈັກຊິລ້ຽງເຈົ້າຂອງ ກັບໄປຫາແມ່ ແມ່ກໍເປັນແບບແມ່ໝ້າຍອີກເນາະ ກໍຈັກຊິເພິ່ງໃຜເນາະ. ອັນນີ້ກໍໂຊກດີອີກຢ່າງໜຶ່ງທີ່ນ້ອງກໍຍັງບໍ່ມີລູກເນາະ. ນ້ອງແຕ່ງງານກໍໄດ້ 8 ເດືອນ ແຕ່ວ່າຖ້າຄົນອື່ນຫັ້ນນະ ດົນສ່ຳນີ້ເຂົາເຈົ້າກໍຊິໄດ້ລູກໄດ້ເຕົ້າແລ້ວເດ້ ແຕ່ວ່ານ້ອງກໍໂຊກດີທີ່ຍັງບໍ່ໄດ້ມີເນາະ ກໍສູ້ຊົນກັນໄປເນາະ. ເພື່ອມີພີ່ໆ FC ເນາະ ຢາກສະໜັບສະໜູນ ຢາກໃຫ້ໂອກາດນ້ອງເນາະ ກໍສາມາດອັນນັ້ນໄດ້ ທັກຫາໄດ້. ແຕ່ວ່າຕອນນີ້ນ້ອງຫັ້ນບໍ່ມີໂທລະສັບ. ບໍ່ມີ. ແມ່ນບໍ່? ບໍ່ມີເນາະ ໂທລະສັບກໍບໍ່ມີ. ໂດຍ. ຜົວຍຶດ ບໍ່ເຫຼືອອີ່ຫຍັງ ໄດ້ອີ່ຫຍັງແດ່ຈາກເຂົາ? ບໍ່ໄດ້ຫຍັງເລີຍ. ບໍ່ໄດ້ຫຍັງ ໄດ້ແຕ່ນ້ຳຕາ. ແມ່ນ. ໄດ້ແຕ່ນ້ຳຕາເນາະ ຄວາມເສຍໃຈກັບມາ. ບໍ່ເປັນຫຍັງ ດຽວເຮົາສູ້ໃໝ່ເນາະ. ແບບສິ່ງຂອງນະຫັ້ນ ເຮົາສາມາດຫາໄດ້ເນາະ ແຕ່ວ່າບ່ອນໃດທີ່ມັນທຸກຫັ້ນ ເຮົາກໍບໍ່ຈຳເປັນຕ້ອງຢູ່ດອກ. ເຮົາເຊື່ອວ່າອະນາຄົດເຮົາກໍໜ້າຊິໄດ້ດີກວ່ານີ້ເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ໂອເຄທຸກຄົນ ສຳລັບຄລິບນີ້ເນາະ ນ້ອງດີກໍບໍ່ມີອີ່ຫຍັງຫຼາຍເນາະ ກໍຊິຖາມນ້ອງໄດ້ເທົ່ານີ້ເນາະ. ໃຜມັກຄລິບນີ້ກໍຢ່າລືມແບບວ່າກົດໄລກົດແຊແດ່ເດີ ເປັນກຳລັງໃຈໃຫ້ນ້ອງນ້ອຍກັບນ້ອງດີ ແລະ ໃຜທີ່ຢາກໃຫ້ນ້ອງດີຫັ້ນຖ່າຍວິຖີຊີວິດເນາະ ຢາກຖ່າຍຊີວິດປະຈຳວັນຂອງນ້ອງ ໃຜທີ່ຢາກຕິດຕາມວິຖີຊີວິດຂອງນ້ອງກໍສາມາດແບບວ່າຄອມເມັນໄດ້ເນາະ ຫຼືວ່າຂໍຕິຊົມກັນໄດ້ເດີ. ຈັ່ງໃດກໍຝາກຜົນງານເຮົາສອງຄົນແດ່ເດີ. ເອົາ ເວົ້ານຳເພິ່ນແດ່ ຝາກແດ່ເດີຊິ. ຝາກແດ່ເດີ. ມາເປັນກຳລັງໃຈໃຫ້ນ້ອງນ້ອຍ ເວົ້າແມ. ເປັນກຳລັງໃຈໃຫ້ນ້ອງນ້ອຍແດ່ເດີ. ນ້ອງນ້ອຍກໍຊິໄດ້ສ້າງຜົນງານໃຫ້ພີ່ໆ FC ໄດ້ຕິດຕາມຮັບຊົມນຳກັນເນາະ. ສະບາຍດີແດ່ ນົບສະບາຍດີ. ສະບາຍດີ. ນີ້ ບາຍບາຍ.